ບ້ານວັດທາດ. ສະບາຍດີພີ່ນ້ອງ, ຕອນນີ້ບົວເງິນຢູ່ທີ່ບ້ານວັດທາດ ເມືອງໄຊເສດຖາ ແຂວງອັດຕະປື. ກະທາງບ້ານນີ້ມີງານມື້ນີ້ພີ່ນ້ອງເອີຍ, ກະເລີຍວ່າມີໂອກາດນີ້ກະເລີຍມາເລາະເບິ່ງເລາະຊົມອີກເທື່ອໜຶ່ງເນາະ, ມາທາງເຂດນີ້ເນາະ. ເມື່ອວານນີ້ ເມື່ອຄືນນີ້ນະ ມີງານເສບ ວົງດົນຕີມາເສບງານຢູ່ທາງເຂດນີ້, ແຕ່ວ່າມື້ນີ້ໜ້າຈະເລີກແລ້ວ. ແລະຕອນເຊົ້າມື້ນີ້ກະມີງານ ວົງດົນຕີເຂົາເສບຢູ່ບໍລິເວນເດີ່ນໂຮງຮຽນຄືນນີ້ ວົງສາວແປງ ຄືນນີ້ຢູ່ນີ້ແຫຼະ ໜ້າຈະເມົາແຫຼະ ເພາະວ່າວົງໃຫຍ່ມາທັງທີນະ ຄົນໃນບ້ານກໍຕ້ອງເມົາ. ເພາະວ່າເມື່ອວານນີ້ງານບຸນພະເຈົ້າໄຊຍະເສດຖາ, ມື້ນີ້ກໍຕໍ່ງານບຸນບ້ານວັດທາດເນາະ, ເປັນງານບຸນແຂ່ງເຮືອປະຈຳປີອີກ. ມາຕິດຕາມເບິ່ງ ບໍ່ຮູ້ວ່າມັນຊິຄຶກຄື້ນຫຼືບໍ່ເດ້ມື້ນີ້. ກະມາດຽວຄືເກົ່າພີ່ນ້ອງ, ຜູ້ດຽວຄືເກົ່າມື້ນີ້. ມາເບິ່ງອີກຢູ່ທາງເມືອງໄຊເສດຖາ. ສັບດາກ່ອນເຮົາກໍລົງໄປທາງສະໜາມໄຊ ໄປທ່ຽວທາງສະໜາມໄຊ, ອັນນີ້ມາທ່ຽວທາງເມືອງໄຊເສດຖາ ທາງເມືອງທີ່ຕົວເອງຢູ່ໃກ້ສຸດແຫຼະແຖວນີ້. ກະຊິພາເບິ່ງພາຊົມບັນຍາກາດພາຍໃນງານມື້ນີ້. ຈະມີໝ່ອງຮັບຝາກລົດຢູ່ ແຕ່ວ່າຜູ້ຄົນນີ້ໜ້າຈະບໍ່ທັນຫຼາຍ. ມີຕະຫຼາດນອກຕະຫຼາດນັດຢູ່. ສາຍຟອງສາຍໄຟ ອີຫຍັງ. ອັນໃດລະ? ສາຍໄຟ. ສາຍໄຟຂາດ. ດຽວເຮົາຈະຫາໝ່ອງຫາເຂົ້າກ່ອນ. ທາງນີ້ມັນຊິມີໝ່ອງຝາກລົດບໍ່ນໍ? ລົງໄປແຄມເຊເລີຍ. ແຕ່ວ່າມື້ນີ້ໜ້າຈະເຕັມຄົນ. ຕອນແລງນີ້ນະ ກໍຈະມີງານເສບງານວົງດົນຕີ. ດຽວເຮົາຊິມາເບິ່ງນີ້ ມີຄົນລົງຢູ່ບໍ່ທາງນີ້? ດຽວຊິຍ່າງລົງໄປເບິ່ງກ່ອນ. ຖືວ່າຄົນມາຫຼາຍເຕີບ. ເອົາ ຂຶ້ນເລີຍ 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 ເພາະວ່າມັນຊິບໍ່ແລ້ວ. ໜ້າວ່າເຮົານີ້ ພົບກັບນັກລົງທຶນເນາະ ໜ້າວ່າເຮົາ ພົບກັບນັກລົງທຶນເຮົາ ສົ່ງເຂົ້າມາປະກວດ ຢູ່ທີ່ທາງປະເທດໄທ. ເອົາ ສຳລັບຮອບທີສາມ ນັກທຸລະກິດໜຸ່ມກັບເຖົ້າ 99 ເນາະ ກຽມໄວ້ເດີ ນັກກິລາເດີ. ເປັນການປ່ອຍອອກມາແລ້ວ ປັດຈຸບັນມາຮອດໄລຍະເຄິ່ງທາງ ຍັງຢູ່ 51 ເຫຼືອກັນຄຸກກີ້ສູສີ ບ້ານຜາຫຼວງ ບ້ານດົງຫຼວງ ຢູ່ພາກຜາໄຊ ປັດຈຸບັນຍັງນຳຈີ ນຳຈີ ນຳຈີ ຫຼາຍເທົ່າໃດ ແກ້ວສຸສັບ ແກ້ວສຸສັບ ສິລິລາດ ເມືອງໂລລາ ປັດຈຸບັນຍັງມີຢູ່ ປັດຈຸບັນວ່າລົງຈີແລ້ວ ເອົາເລີຍ ເອົາ ແກ້ວສຸສັບ ຕີຫ່າງ ຕີສະຕົງ ເຂົ້າເສັ້ນໄຊ. ກຳມະການຕັດສິນໃຫ້ລ່ອງນ້ຳນ້ຳເງິນ ໄດ້ແກ່ແກ້ວສຸສັບ ເປັນຝ່າຍຊະນະໃນລ່ອງນີ້ເນາະ. ນີ້ລົງມາແລ້ວບາດນີ້ ເອົາ ເອົາ ທຸລະກິດ. ໂອ້ໂຫ ເສື້ອແດງນີ້ຄັກເລີຍ ຄັກໆໆ ປາກແດງນີ້. ທີມຍິງລົງອີກບາດນີ້ ທຸລະກິດ. ເອົາ ຫາດສະຂາວ ຫາດສະຂາວຢູ່ໃນແກ່ໃດກໍມາເນາະ ຄຸ້ມຄຶກຄັກເພິ່ນວ່າ ເພິ່ນບໍ່ໃຫ້ໃສ່ຄຸ້ມຫາດສະຂາວເພິ່ນວ່າ ໃສ່ຄຸ້ມຄຶກຄັກ. ເຮືອນຫຼັງ 52 ບໍ່? ເຈົ້າເບິ່ງທີມຍິງນະ ທີມນັກທຸລະກິດນະ. ເຫັນມີພວກວ່າພວກທະບຽນເຈົ້າບໍ່ໄດ້ ເພິ່ນບໍ່ໄດ້ຢູ່ ບໍ່ທັນ ຕອນນີ້ບໍ່ທັນ. ເຮືອລຳນີ້ລົ້ມເມື່ອຕະກີ້ນີ້ ບໍ່ທັນໄດ້ລົງຊ້ຳ ສະຕາດປັບລົງປຸບ. ທີມໄທກະສຸນຈາກສະແທກແດ່ເນາະ. ແມ່ນໆ ມັນນະ ສຳລັບເຮືອແດງຢູ່ລ່ອງນ້ຳເລກ 1 ທາງຜາໄຊ ແລະ ເຮືອລຳຄາ ໄປຖ້າເບິ່ງທີມຍິງກ່ອນ ທາງໂພໄຊເນາະ. ຖືວ່າງານນີ້ເນາະ ນັກທຸລະກິດ ຖ້າເບິ່ງ ຖ້າເບິ່ງທີມຍິງລົງ ເນາະ ໂດຍການນຳໃຊ້ສີພາຍ ດີສີພາຍລຳ ເນາະ ບໍ່ວ່າຈະເປັນທີມຍິງປະເພດຊາຍ ເບິ່ງດີໆເດີ ເບຍເດີ. ເປັນທີມຂອງເຮົາມາແຕ່ບ້ານສະແປະຂອງເຮົາເນາະ ສຳລັບສີພາຍ. ອອກ ອອກ ອອກໄປແລ້ວ. ນີ້ທີມຍິງ ຫາດຊາຍຂາວ ເສື້ອແດງ ແລ້ວກະເສື້ອສີຟ້າ ທຸລະກິດ. RPG ເພິ່ນນຳໝາຍເລກ 10 ໝາຍເລກ 10 ໝາຍເລກ 10 ຢູ່ພາກໝາຍເລກ 1 ຂຶ້ນມາ RPG ຢູ່ພາກໝາຍເລກ 2 ຕອນນີ້ເຮືອກຳລັງຄູ່ຄີສູສີກັນມາຢູ່ ແຕ່ບໍ່ຮູ້ວ່າເຮືອໃດຊິເຂົ້າເສັ້ນໄຊກ່ອນ. ມາເບິ່ງກັນພີ່ນ້ອງເອີຍ. ເອົາເລີຍ ເອົາ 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 ຈະໄດ້ໝາຍເລກ 10 ໝາຍເລກ 10 ເດີນ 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 ທາງບອກແບບນີ້ ໝາຍເລກ 1 ເອົາແລ້ວ ເອົາແລ້ວ ໂອ້ ຄັກໆໆໆ ອ້າວ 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 ໄປລອງນີ້ ແລ້ວຕົວນີ້ ແລ້ວຕົວນັ້ນກໍໄດ້ ທີມຍິງລົງໄປອີກ ຫາດຊາຍຂາວ. ທີມຍິງບ້ານເຮືອ ຫາດຊາຍຂາວນະ ຄຸ້ມຄຶກຄັກ. ຖ້າເບິ່ງ ຖ້າເບິ່ງ ເອົາມາຫາດຊາຍຂາວ ເອົາມາຫາດຊາຍຂາວ ຫຼືວ່າ ເຈີກັບທີມທຸລະກິດ ທີມຍິງນະ ທຸລະກິດນະ. ອ້າວ ເຮືອລົ້ມ ເອົາແຫຼະ ຢູ່ຜູ້ເຮືອລົ້ມແລ້ວ. ຊ່ວຍກັນເດີ ຊ່ວຍກັນເດີ ສີພາຍເດີ. ເອົາ ເອົາ ນ້ຳມັນໄຫຼເດ້ນີ້. ເອົາເລີຍ ເຮືອລົ້ມແລ້ວຢູ່ພຸ້ນ. ເອົາ ເອົາ ເຮືອລົ້ມແລ້ວຢູ່ໃຕ້ພຸ້ນ. ເອົາໄປຊ່ວຍກັນເດີ. ເອົາເລີຍ. ເອົ້າ ບາດນີ້ ນ້ຳກໍເລິກເດ້ຢູ່ຫັ້ນ ເຮືອນ ໃນເມື່ອໄດ້ນ້ອງນ້ຳດີ ໄດ້ນ້ອງນ້ຳແດງ ພາກທາງໄຊ ປັດຈຸບັນກຳລັງຈຸກີສູສີກັນລົງມາ ວ່າຈະໄດ້ຫາດຊາຍຂາວ ວ່າຈະໄດ້ຫາດຊາຍຂາວ ຄຸ້ມຄືຄ່າ ວ່າຄຸ້ມຄືຄ່າ ທີມຍິງນັກທຸລະກິດກັບຫາດຊາຍຂາວ ປັດຈຸບັນປ່ອຍໃຫ້ນັກທຸລະກິດ ທຸລະກິດແລ້ວແນ່ ປັດຈຸບັນນີ້ໜີຫ່າງມາແລ້ວ ທີມຍິງທຸລະກິດ ປັດຈຸບັນນັກທຸລະກິດໜຸ່ມໜີຫ່າງມາແລ້ວ ສູງສຸດພວກ ມັນມາແລ້ວ ປັດຈຸບັນກຳລັງເຂົ້າ ທຸລະກິດ ເຂົ້າເສັ້ນໄຊ ເດີ ເອົາ ກຳມະການ ຕັດສິນ ເສື້ອຟ້າແມ່ນທຸລະກິດ ເສື້ອແດງຫາດຊາຍຂາວ. ຖືວ່າຄົນມາຫຼາຍນະ ມາຫຼາຍເຕີບ. ສ່ວນຫຼາຍນີ້ແມ່ນເຂົາເຈົ້າເມົານະ ກິນມື້ວານນີ້ ເພາະວ່າມີວົງໃຫຍ່ມາລົງ. ຂາຍເຄື່ອງຂາຍຂອງ ແຕ່ວ່າຖ້າຊິເອົາສ່ຳງານໃຫຍ່ຢູ່ລະດັບເມືອງນີ້ມັນບໍ່ໄດ້ ອັນນີ້ລະດັບບ້ານ ບ້ານທ່າໄຊ ເປັນປະມານນີ້ ຜູ້ຄົນກໍໄດ້. ຖ້າເບິ່ງເຮືອຂຶ້ນກ່ອນບາດນີ້ ຖ້າເບິ່ງເຮືອລົງອີກເທື່ອໜຶ່ງພີ່ນ້ອງເອີຍ. ທີມງານຍິງຊຸມນີ້ຖືວ່າເກັ່ງ ພາຍເຮືອເກັ່ງ. ໂອ້ໂຕ ເກັ່ງ ເກັ່ງ. ຕ່າງພຸ້ນ ຕ່າງພຸ້ນກຳລັງຂຶ້ນ ທີມງານແມ່ຍິງ ເອົາເລີຍ. ອັນນີ້ກະບໍ່ມີແບບ ບໍ່ມີສຽງພາກເລີຍນີ້ ບໍ່ທັນຄືເກົ່າ. ນ້ອງປານິນ. ປາໄນຄຳ. ເອົາ ອັນນີ້ຂຶ້ນຫຼັງແຫຼະ ດຶງຂຶ້ນ ຈ້ວງຂຶ້ນ. ເອົາ ລົມຄ່ອນຂ້າງແຮງນະພີ່ນ້ອງ. ປາກເບື້ອງນັ້ນຈະມີອີກແຍກໜຶ່ງເດ້ ນ້ຳເຊນີ້ ມັນເປັນເກາະເປັນດອນຢູ່ທາງປາກກາງ. ອັນນີ້ຢູ່ຟາກບ້ານວັດທາດກໍມີອີກ ເປັນເກາະເປັນດອນອີກບ່ອນໜຶ່ງ. ມັນຈະມີແຍກ ຟາກເບື້ອງໜຶ່ງ ຟາກນ້ອຍໆຢູ່ເບື້ອງນີ້ ຟາກເບື້ອງພຸ້ນຈະເປັນພື້ນທີ່ກວ້າງຫຼາຍໝ່ອງ. ແຕ່ວ່າອັນນີ້ຄົນນີ້ຈະບໍ່ຫຼາຍປານໃດ. ດຽວຊິເດີນທາງອອກເມືອກ່ອນພີ່ນ້ອງ. ຝາກລົດນີ້ກະຖືກຢູ່ ຄັນໜຶ່ງຕົກຢູ່ 30,000 ກີບ. ຊິເດີນທາງອອກເມືອກ່ອນ. ໂອ້ ລົງ ເດີນທາງກັບບ້ານ ຊິປະມານນີ້ພີ່ນ້ອງ ງານລະດັບບ້ານ. ມື້ແລງນີ້ມີເຊຟ. ແລງນີ້ມີເຊຟ ງານວົງດົນຕີ ອ່ອງຕວນບໍ່ ຕາມທີ່ເບິ່ງໃນອັນນັ້ນ ເຂົາລົງໄວ້. ໂອ້ໂຫ ຫຼັກອັນນີ້ບິນຂຶ້ນ. ຕະຫຼາດນອກຕະຫຼາດນັດ ງານຂາຍເຄື່ອງ. ຄົນກໍຊິມາຫຼິ້ນຫຼາຍຢູ່. ກໍຊິປະມານນີ້ທຸກຄົນເອີຍ ພາຍໃນງານ ຝາກລົດຈັກ 30,000 ກີບ ພາຍໃນວັດ ບ້ານພະທາດ. ຄລິບນີ້ກໍຊິປະມານນີ້ ຈົບສ່ຳນີ້. ຂອບຄຸນຂອບໃຈທີ່ແວະມາຢ້ຽມຊົມ. ສຸຂະພາບແຂງແຮງເບິດສູ່ຜູ້ທຸກຄົນເດີ.